ໂດຍ ສະບາຍດີ. ໂດຍ ສະບາຍດີ. ສະບາຍດີສາວໂສດໜ້າໃໝ່ ຜູ້ຈົບຜູ້ງາມທຸກຄົນ. ຕົວຈິງເພິ່ນເປັນຄົນຜິວຂາວເນາະ. ເປັນຈັ່ງໃດ ເຄີຍເປີດໃຈຢູ່ບໍ່? ຍັງບໍ່ເຄີຍ ຫາກະເທື່ອແລກ. ຊິວ່າຈັ່ງໃດ ເປັນສາວຂຶ້ນໃໝ່ບໍ່ນ້ອງລະ ຫຼືວ່າເຄີຍແຕ່ງງານແລ້ວ? ເປັນສາວຂຶ້ນໃໝ່ ຍັງບໍ່ເຄີຍແຕ່ງງານ. ຊື່ຈັ່ງໃດ? ຊື່ນ້ຳຝົນ. ນ້ຳຝົນ. ໂດຍ ອາຍຸຈັກປີຕອນນີ້ປັດຈຸບັນ? 23 ປີ ຫາກະເຂົ້າ 23. ໂດຍ ຄືຜ່ານມາກໍຍັງບໍ່ເຄີຍສ້າງຄອບຄົວເນາະ. ໂດຍ. ເຄີຍມີແບບຜູ້ບ່າວຜູ້ແພ້ວ ເຄີຍມີຢູ່ບໍ່? ໂດຍ ເຄີຍມີ ແຕ່ຕອນນີ້ບໍ່ມີ. ແຕ່ວ່າຄົບກັນແບບເປັນແຟນອີ່ຫຍັງນີ້ ເຄີຍແບບມີໂມເມັນແບບນັ້ນຢູ່ເນາະ. ໂດຍ. ຄົບແຕ່ລະຄົນກໍໄດ້ດົນຢູ່ບໍ່? ໂດຍ ດົນຢູ່. ປັດຈຸບັນນີ້ນ້ອງຫຼ້າເຮັດວຽກເຮັດງານຫຍັງ? ນ້ອງເຮັດວຽກຢູ່ສະຫວັນ ເຂົ້າໄປເຮັດວຽກຢູ່ສະຫວັນ. ເຮັດແບບວ່າວຽກອີ່ຫຍັງບອກໄດ້ບໍ່? ໂດຍ ກ່ຽວກັບຂາຍເສື້ອຜ້າ ເປັນແອດມິນແບບຊີ້ນະ ຕອບແຊັດ. ໂອ້ ຂາຍອອນລາຍຫຍັງຊີ້ບໍ່? ໂດຍ. ຄືແບບເຮົານັ່ງຢູ່ໃນຫ້ອງກໍສາມາດເຮັດວຽກໄດ້ຫຍັງຊີ້? ໂດຍ. ແມ່ນ ເຮັດວຽກກັບໂທລະສັບ. ກໍຊິຕ່າງຈາກແບບວ່າໄປຂາຍເຄື່ອງຢູ່ຮ້ານເນາະ. ໂດຍ. ເງິນເດືອນພໍໃຊ້ພໍຈ່າຍຢູ່ບໍ່? ບາງເດືອນກໍພໍໃຊ້ ບາງເດືອນກໍບໍ່ພໍໃຊ້ ເພາະມີຄ່າໃຊ້ຈ່າຍຫຼາຍ. ກິນຢູ່ນຳເພິ່ນຫຼືວ່າຈັ່ງໃດ? ໂດຍ ກິນຢູ່ນຳເພິ່ນ. ບັດບ້ານນ້ອງແທ້ໆນີ້ບໍ່ໄດ້ຢູ່ສະຫວັນບໍ? ໂດຍ ຢູ່ເຊໂນນີ້ແຫຼະ. ເປັນສາວເຊໂນ. ໂດຍ. ທ່ຽວໄປເຮັດວຽກເອົາຊະເນາະ. ໂດຍ. ອາທິດໜຶ່ງມີມື້ພັກບໍ່? ໂດຍ ມີອາທິດໜຶ່ງພັກເທື່ອໜຶ່ງ. ວັນຫຍັງນ້ອງລະ? ວັນທິດ. ເຮົາເຂົ້າວຽກຈັກໂມງຫາຈັກໂມງ? 9 ໂມງເຊົ້າຫາ 8 ໂມງແລງ. ຕອນເຊົ້ານີ້ກໍເຂົ້າສວຍຢູ່ເນາະ. ໂດຍ. ຄືເຮົາເຮັດວຽກແບບຕອບແຊັດຫຍັງຊີ້ນະເນາະ ເປັນແອດມິນ. ໂດຍ. ຄິດວ່າຊິມີແບບເວລາຄຸຍກັບຜູ້ບ່າວຢູ່ບໍ່? ໂດຍ ມີ ມັນກໍມີມື້ພັກໃຫ້ຢູ່. ໄຫວບໍ່ເນາະ ຄັນຊິຖ້າຄຸຍແຕ່ວັນອາທິດ? ໄດ້. ຢ້ານໂທລະສັບຄ້າງເລີຍ. ຫາກຄືແບບວ່າມື້ທຳມະດາກໍແບບສາມາດທັກແຊັດ ຫຼືວ່າໂທຫຼິ້ນນຳນ້ອງໄດ້ຢູ່ບໍ່? ໂດຍ ໄດ້. ຊ່ວງໃດແບບເຮົາສະດວກແດ່ ແບບຜູ້ບ່າວໂທໄປແລ້ວບໍ່ລົບກວນປະມານນີ້ນະ ເປັນຊ່ວງໃດ? ແບບຊ່ວງຕອນເພນ ແບບຕອນແລງກໍໄດ້. ຊ່ວງນັ້ນນີ້ແມ່ນວ່າງແມ່ນບໍ່? ໂດຍ. ໂອ້ ກິນຢູ່ນຳເພິ່ນປະມານນີ້. ອາທິດໜຶ່ງນີ້ກັບບ້ານມື້ໜຶ່ງ? ໂດຍ. ຫຼືວ່າບໍ່ໄດ້ກັບເລີຍ? ບາງທິດກໍກັບ ບາງທິດກໍບໍ່ກັບ. ເລື່ອງການຮ່ຳການຮຽນນີ້ຈົບຢູ່ບໍ່ນ້ອງລະ? ໂດຍ ຈົບ ມ.7 ເດ້. ເຄີຍໄປທຳງານຢູ່ເມືອງໄທບໍ່? ຍັງບໍ່ເຄີຍ. ເຮັດແຕ່ຢູ່ໃນສະຫວັນ. ຈົບມາປຶບນີ້ກະໝາຍເຖິງວ່າເຂົ້າເຮັດວຽກເລີຍບໍ? ໂດຍ. ເຂົ້າເຮັດວຽກເລີຍ ບໍ່ໄດ້ຮຽນຕໍ່. ເປັນຈັ່ງໃດມື້ນີ້ນີ້ອອກມາເປີດໃຈບໍ? ໂດຍ. ຂໍອະນຸຍາດຖາມແບບອອກມາເປີດໃຈຄັ້ງແລກເນາະນ້ອງລະ. ໂດຍ. ຄວາມຮູ້ສຶກເປັນຈັ່ງໃດ? ແບບຕື່ນເຕັ້ນ ເພາະມັນບໍ່ເຄີຍ. ຍັງຕື່ນເຕັ້ນຢູ່ແມ່ນບໍ່? ໂດຍ. ຄັ້ງແລກເນາະ. ແມ່ນ. ເຄີຍເຫັນແບບໃນຄລິບບໍ່ ຫຼືວ່າໝູ່ຄູ່ແນະນຳມາປະມານນີ້? ມີເອື້ອຍລາວເຄີຍນັ້ນ ແລ້ວກໍເຂົ້າໄປເບິ່ງໃນຄລິບໃນຢູທູບ ແລ້ວກໍຢາກລອງເບິ່ງ. ຄືເຮົາເອງກໍໂສດແດ່ວ່າຊີ້ເນາະ. ໂດຍ ແມ່ນ. ແລ້ວກໍເຫັນແບບລາຍການທີ່ເຂົາເຈົ້າມາສຳພາດຈັ່ງຊີ້. ໂດຍ. ໃຊ້ເວລາຕັດສິນໃຈປະມານຈັກມື້? ເກືອບເປັນເດືອນຈຶ່ງໄດ້ມາ ເພື່ອຊິໄດ້ມາ. ຕອນແລກທີ່ວ່າເອື້ອຍເວົ້ານີ້ ຄວາມຮູ້ສຶກແລກນີ້ເປັນຈັ່ງໃດຕອນເຮົາຄິດຫັ້ນນະ? ເຮົາກໍແບບຢາກລອງເປີດປະສົບການໃໝ່ໆເບິ່ງຫັ້ນນະ. ແຕ່ວ່າຍັງບໍ່ກ້າພໍ. ໂດຍ ແມ່ນ. ແຕ່ວ່າມາມື້ນີ້ນີ້ຖືວ່າກ້າເຕີບ. ໂດຍ. ໂດຍ. ເຮົາເປີດໃຈນີ້ມີສະເປັກບໍ່ນ້ອງຫຼ້າ ມັກຜູ້ຊາຍແບບໃດ? ເຮົາກໍແບບ ຄືວ່າກໍແບບຢູ່ແບບສະບາຍໃຈຫັ້ນນະ. ບໍ່ມີສະເປັກ ແບບຢູ່ແລ້ວນຳສະບາຍໃຈ ແລ້ວກໍຢູ່. ມັກຄົນຫຼໍ່ບໍ່ ຫຼືວ່າແບບໃດ? ຮູບຮ່າງໜ້າຕາ ຂໍແຕ່ຈິງໃຈນຳ. ໂອ້ ຮູບຮ່າງໜ້າຕານີ້ຄືບໍ່ໄດ້ໂຟກັສບໍ່? ໂດຍ ຂໍແຕ່ຈິງໃຈນຳເຮົາກັບຄອບຄົວເຮົາ. ໜຸ່ມໆຟັງກໍຄືຊິແບບ ໂອ້ຍເນາະ ດີໃຈ ຜູ້ສາວບໍ່ໄດ້ໂຟກັສທີ່ໜ້າຕາ. ໂດຍ. ອາຍຸໄດ້ຈຳກັດບໍ່? ອາຍຸກໍບໍ່ຈຳກັດເດ້. ຄິດວ່າຢາກຄຸຍເລີ່ມຕົ້ນນີ້ຈັກປີ? ເລີ່ມຕົ້ນ ຄືເຮົານີ້ 23 ເນາະ. ໂດຍ. ຢາກຄຸຍແບບວ່າລຸ້ນ 20 ຂຶ້ນໄປບໍ່ ຫຼືວ່າ 23 ຂຶ້ນໄປ? ລຸ້ນໃຫຍ່ກວ່າ ລຸ້ນນັ້ນກໍຂໍໃຫຍ່ກວ່າ ຄັນມີກໍ 20 30 40 30 40 ກໍໄດ້ໄປ. ເອົາໃຫຍ່ໆຂຶ້ນໄປເນາະ. ໂດຍ. ໂອ້ ເປັນຈັ່ງໃດຄືມັກຄົນທີ່ວ່າໃຫຍ່ກວ່າເຮົາ ເປັນລຸ້ນອ້າຍ ຫຼືວ່າອີ່ຫຍັງຂຶ້ນໄປຈັ່ງຊີ້ນະ? ບາງທີແບບເປັນຜູ້ນຳ ແລ້ວກໍດູແລເບິ່ງແຍງເຮົາໄດ້ຫັ້ນນະ ເປັນແບບຄອຍແນະນຳເຮົາຊີ້ນະ ບໍ່ຄ່ອຍມັກລຸ້ນນ້ອຍ. ຢາກມີແບບວ່າທີ່ປຶກສາ. ໂດຍ ແມ່ນ. ແລ້ວກໍເປັນຄົນທີ່ວ່າເປັນຄົນໃຫ້ຄຳປຶກສາເຮົາໄດ້ ເວລາທີ່ວ່າເຮົາຕ້ອງການວ່າຊີ້ຊະເນາະ. ໂດຍ ແມ່ນ. ຫາກເຄີຍຄົບແລ້ວບໍ່ລະ ລຸ້ນອ້າຍລຸ້ນຫຍັງ? ຍັງ. ແລະທີ່ນີ້ເປີດໃຈນີ້ຫາ ແນ່ນອນເນາະ FC ຂອງເອື້ອຍນີ້ຄ່ອນຂ້າງວ່າອາຍຸເພິ່ນຈະຫຼາຍແດ່ຈັກໜ້ອຍເນາະ. ໂດຍ. ສ່ວນຫຼາຍກໍມີ 40 50 ຈັ່ງຊີ້ຫຼາຍ. ແລະທີ່ນີ້ຄັນເພິ່ນຊິເຂົ້າມາຄຸຍອີ່ຫຼີຈັ່ງຊີ້ນະ. ໂດຍ. ຄິດວ່າຊິຮັບໄດ້ແທ້ໆບໍ່ ຫຼືວ່າແນວໃດ? ໂດຍ ຮັບໄດ້ເອື້ອຍ. ອະນຸຍາດໃຫ້ມາຫາມາເຫັນຕົວຈິງຢູ່ບໍ່? ໂດຍ ໄດ້. ສາມາດມາຫາຢູ່ໃສໄດ້ແດ່? ເຮົາໄປຫາກໍໄດ້ ໄປຫາຢູ່ມຸກແຖວມຸກແຖວຫຍັງກໍໄດ້. ໂອ້ ສະດວກໄປຢູ່ແມ່ນບໍ່? ໂດຍ. ແນວນີ້ກໍສະບາຍໄປອີກແບບເນາະ. ແມ່ນ ໄປທ່ຽວໄປຫຼິ້ນເລີຍ. ເຄີຍໄປແບບວ່າທ່ຽວແລະຝັ່ງໄທ? ໂດຍ ເຄີຍໄປ ເຄີຍໄປທະເລກັບເອື້ອຍ ເຄີຍໄປແຖວນັ້ນ. ນ້ອງຫຼ້າມີບັດລະບໍ່ຕອນນີ້? ໂດຍ ມີຄົບໝົດແລ້ວ. ໂອ້ ແຕ່ແບບບໍ່ເຄີຍໄປເຮັດວຽກ ບໍ່ໄດ້ເຄີຍໄປທ່ຽວຊີ້ນະ. ຄັນວ່າມີໜຸ່ມໆເພິ່ນຢາກເປັນສະປອນເຊີ ຢາກ ຊິວ່າໃນຊວນໄປຫຼິ້ນປະມານນີ້ ກໍໄປແມ່ນບໍ່? ໂດຍ. ຢາກໄປທ່ຽວແຖວໃດເທື່ອນີ້? ທະເລເຄີຍໄປເດ້ເນາະ. ໂດຍ. ຢາກໄປທ່ຽວແຖວໃດບັດນີ້ ຄັນວ່າໄປອີກ? ຍັງຄິດບໍ່ອອກ. ຫຼືວ່າເພິ່ນພາໄປແຖວໃດກໍຊິໄປບໍ່? ໂດຍ. ເຮົາຂີ່ລົດໄກນີ້ບໍ່ໄດ້ເມົາບໍ່? ທຳມະດາ ເຮົາລຶ້ງຂັບຂີ່ລົດຫຍັງກະໄປເດີນທາງຕະຫຼອດໄງ. ຄັນເພິ່ນມາຮັບໄປຫຼິ້ນໄປຫຍັງນີ້ກໍສະບາຍເນາະ ແບບ ໂດຍ ບໍ່ເມົາບໍ່ຫຍັງຈັ່ງຊີ້ ຄືຊິມ່ວນຢູ່. ໂດຍ. ເປັນສາວໂສດທີ່ວ່າບໍ່ເຄີຍແຕ່ງງານ ແລ້ວກະ ໂດຍ. ອາດຊິວ່າຈັ່ງໃດ ຂໍອະນຸຍາດຖາມກ່ຽວກັບຄອບຄົວກ່ອນເນາະ ເພາະວ່າ ໂດຍ ຍັງບໍ່ທັນຮູ້. ນ້ອງຫຼ້າມີອ້າຍນ້ອງກັນຈັກຄົນ? ມີອ້າຍຄົນໜຶ່ງ ເປັນລູກສາວຫຼ້າ. ຍິງໜຶ່ງຊາຍໜຶ່ງ ທຸກຄົນເອີຍ. ໂດຍ. ຄືເຮົາເປັນລູກຫຼ້າປະມານນີ້ເນາະ ຄືໃນຄວາມຄິດນີ້ ໃນອະນາຄົດ ຄັນວ່າມີສາມີຫຍັງຊີ້ນະ. ໂດຍ. ຄິດວ່າຊິເອົາສາມີມາຢູ່ນຳບໍ່ ຫຼືວ່າໄປຢູ່ນຳເພິ່ນກໍໄດ້? ແນວໃດກໍໄດ້ ໄປຢູ່ນຳເພິ່ນກໍໄດ້ ຫຼືເພິ່ນຢາກມາຢູ່ນຳກໍໄດ້. ຄືທາງເຈົ້າໂອເຄທັງສອງແບບ. ໂດຍ ໂດຍ. ອ້າຍນີ້ເພິ່ນອອກເຮືອນຊານແລ້ວ? ຍັງ ລາວແບບ ລາວເປັນທະຫານ ລາວໄປຢູ່ຄ້າຍ ອໍ ຊີ້ນະ ບໍ່ໄດ້ສູ່ມານອນເຮືອນດອກ. ອໍ ຍັງໂສດ. ໂດຍ. ຫຼັກໆນີ້ນ້ອງຫຼ້າກະບໍ່ໄດ້ຢູ່ເຮືອນຄືກັນເນາະ. ໂດຍ. ຕ່າງຄົນຕ່າງໄປບໍ່? ໂດຍ. ຢູ່ເຮືອນຫຼັກໆນີ້ໃຜຊະ? ມີແຕ່ພໍ່ກັບແມ່ຢູ່ເຮືອນ. ເພິ່ນກໍມີອາຊີບບໍ່ນ້ອງຫຼ້າ? ພໍ່ເປັນທະຫານ. ແມ່? ແມ່ບໍ່ໄດ້ເຮັດຫຍັງ ແມ່ຢູ່ເຮືອນ. ແມ່ເຮັດນາບໍ່? ໂດຍ. ຫຼືວ່າບໍ່ໄດ້ເຮັດນາເຮືອນເຮົານີ້? ເຮືອນເຮົາບໍ່ເຄີຍເຮັດນາ. ແມ່ລາວຢູ່ເຮືອນເອົາຫຼານ ແບບເອົາອັນນະ ແບບນ້ອງຂ້າງເຮືອນຊີ້ນະ ລາວແພງ. ແພງຫຼາຍກໍເອົາແມ່ນບໍ່? ແມ່ນ. ເອົາໃຫ້. ບໍ່ຕິເພິ່ນເນາະ ລູກສາວກໍບໍ່ຄ່ອຍຢູ່ ລູກຊາຍກໍບໍ່ຄ່ອຍຢູ່ ກໍຫາ ໂດຍ ຫາລ້ຽງຫຼານໄປ. ຕັ້ງແຕ່ເປັນສາວມາ ຫຼືວ່າຕັ້ງແຕ່ນ້ອຍຈົນຮອດປັດຈຸບັນນີ້ ບໍ່ເຄີຍເຮັດນາເລີຍ? ໂດຍ ແມ່ນ. ເຮັດບໍ່ເປັນອີກເນາະ. ແມ່ນ ເຮັດບໍ່ເປັນເລີຍ ບໍ່ເຄີຍພາເຮັດນາ. ເປັນລູກຊາວໄຮ່ຊາວນາຢູ່ເນາະ ແລ້ວກໍພໍ່ຫາກມີອາຊີບຢູ່ ແຕ່ບໍ່ເຮັດນາປະມານນີ້. ໂດຍ. ຫັງມີຢູ່ບໍ່ນາກັນນ້ອງລະ? ນາ ບໍ່ມີ. ໂອ້ ນາເຮັດກໍບໍ່ມີບໍ່? ໂດຍ. ຖານະເຮົາເປັນຈັ່ງໃດຊະຢູ່ເຮືອນ? ກໍລ່ຳລວຍ ພໍຢູ່ພໍກິນຢູ່. ພໍຢູ່ພໍກິນ. ໂດຍ. ຫຼືວ່າລ່ຳລວຍຕອນນີ້? ເບິ່ງຈາກຜິວພັນນ້ອງເພິ່ນກໍດີເນາະ ແບບວ່າເປັນຄົນທີ່ເບາະບາງນະ ເບິ່ງນີ້ນະ. ໂດຍ. ຫາກະເຮັດວຽກເຮັດງານແບບໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ເຮັດກິນຈັ່ງຊີ້ເປັນຢູ່ບໍ່? ເປັນ ໜຶ້ງເຂົ້າເປັນ. ງາມຢູ່ ແຕ່ວ່າກໍເຮັດເປັນຢູ່ເນາະ. ບາງຄົນເບິ່ງອາດຊິວ່ານ້ອງເພິ່ນງາມປະມານນີ້ນະ ເຮັດຫຍັງຄືຊິບໍ່ຄ່ອຍເປັນ. ໂດຍ. ແຕ່ຕົວຈິງແລ້ວກໍເຮັດເປັນບໍ່? ໂດຍ ເຮັດເປັນຢູ່. ເຮົາໄປເຮັດງານຈັ່ງຊີ້ ເຮົາອາໄສຢູ່ກັບແບບເຈົ້ານາຍເລີຍ? ໂດຍ ແມ່ນ. ເປັນຫ້ອງແບບສ່ວນໂຕເລີຍບໍ່? ໂດຍ ເປັນເຮືອນຢູ່ຫ້ອງໃຜຫ້ອງມັນຊີ້. ເວລາຊິວ່າໃດ ເວລາຕອບແຊັດກໍເປັນຊ່ວງທ່ຽງເນາະ. ໂດຍ. ຕອນແລງເຈົ້າເລີກຈັກໂມງກໍເອີຍລືມ? 7-8 ໂມງກໍໄດ້. ນອນຈັກໂມງ? ແລ້ວເວລາວ່າງ ແບບວ່າງກໍແຊັດຈັ່ງຊີ້ນະ ເຮົາບໍ່ໄດ້ເຖິງແບບໄປຈຳກັດເວລາດອກ. ເພິ່ນກໍບໍ່ໄດ້ແບບວ່າເຄັ່ງຄັດປານນັ້ນບໍ່? ແມ່ນ. ໄຄແນ່ຊະເນາະ ເພາະວ່າຢ້ານວ່າໂທມາແລ້ວເພິ່ນຖືກຮ້າຍຖືກຫຍັງຈັ່ງຊີ້. ທັກແຊັດປະໄວ້ ຫຼືວ່າຖິ້ມໄວ້ກໍໄດ້ເນາະ. ໂດຍ ໄດ້. ແລະຄັນວ່າເພິ່ນຢາກທັກມາຫຼິ້ນນຳນ້ອງເນາະ ເພິ່ນສາມາດທັກມາໄດ້ທາງໃດ? ເຟສ ຫຼື ລາຍ ຫຼືເບີໂທ? ລາຍກໍໄດ້. ອໍ ມີແລ້ວຕອນນີ້? ໂດຍ ມີແລ້ວ. ປົກກະຕິກໍມັກຫຼິ້ນລາຍຢູ່ບໍ່? ໂດຍ ຫຼິ້ນຢູ່. ສາມາດແບບວິດີໂອຄໍຫາເຈົ້າໄດ້ບໍ່ ຖ້າວ່າເພິ່ນຢາກເຫັນໜ້າເຈົ້າ? ໂດຍ ໄດ້. ອະນຸຍາດເນາະ. ໂດຍ. ຄືນ້ອງຫຼ້ານີ້ເປັນຄົນນິໄສປະມານໃດ ສ່ວນໂຕ? ອາລົມດີ ໃຈເຢັນ. ໂດຍ ເປັນຄົນແບບບໍ່ຄ່ອຍອາລົມດີຫັ້ນແຫຼະ. ມັກຍິ້ມຊີ້ນະ. ມັກຍິ້ມ. ໂດຍ ບໍ່ໄດ້ຄ່ອຍຮ້າຍດອກ ແບບເປັນຄົນບໍ່ມັກຮ້າຍ. ເປັນແບບເປັນຄົນຊິວໆ. ໂດຍ. ໂດຍ ຄັນຢູ່ກັບນ້ອງເພິ່ນກໍຊິແບບສົດໃສຢູ່ດອກເນາະທຸກຄົນ ເພາະວ່າເພິ່ນເປັນຄົນທີ່ ເພິ່ນເວົ້າເອງວ່າບໍ່ຄ່ອຍມັກຮ້າຍວ່າຊັ້ນ. ແມ່ນ. ຈັກແລຄົບກັນໄປດົນໆ. ຄືມັກໄປທ່ຽວກາງຄືນບໍ່? ກະແບບດົນໆໄປ. ບໍ່ໄດ້ສູ່ໄປ. ກິນເຫຼົ້າກິນເບຍໄດ້ບໍ່? ເຫຼົ້າເບຍກໍບໍ່ສູ້ກິນເດ້. ບາງຄົນບໍ່ຄ່ອຍມັກກິນເບຍ. ໂອ້ ໄປຢູ່ແບບວ່າໃນເມືອງຊື່ໆແມ່ນບໍ່? ໂດຍ ແມ່ນ. ແບບໄປຫຼິ້ນຢູ່ ແຕ່ກໍບໍ່ໄດ້ກິນເບຍ ບໍ່ໄດ້ກິນແບບອັນນັ້ນ. ກໍຄືຄັນຖ້າວ່າດົນໆສັງສັນນີ້ກໍແມ່ນ ກໍກິນໄດ້ຢູ່ເນາະ. ໂດຍ. ບໍ່ໄດ້ມີໂລກປະຈຳໂຕເນາະນ້ອງຫຼ້າເນາະ. ໂດຍ ບໍ່ມີ. ໄປທ່ຽວເປັນບາງເວລາເພິ່ນວ່າເນາະ. ໃນໃຈນີ້ມັກຢູ່ບໍ່ຜູ້ຊາຍແບບໄປຫຼິ້ນໄປທ່ຽວກາງຄືນ ປາຕົງປາຕີ້ ມັກບໍ່ຜູ້ຊາຍປະມານນີ້? ໂດຍ ມັກຢູ່ ແຕ່ກໍໄປດູຫຼາຍກໍ ອະນຸຍາດຢູ່ ໂດຍ ຄວາມໝາຍ. ແມ່ນ. ຫາກຄັນວ່າໄປຕະຫຼອດນີ້ກະບໍ່ໄຫວບໍ? ແມ່ນ ໄປຕະຫຼອດກໍບໍ່ໄຫວຄືກັນ. ຜູ້ຊາຍມີໜວດມີເຂົານ້ອງຫຼ້າມັກບໍ່? ໂດຍ ກໍໄດ້ຢູ່ແລ້ວ. ໄດ້. ຜູ້ຊາຍສູບຢາໄດ້ບໍ່? ສູບຢາມັນບໍ່ຄ່ອຍມັກປານໃດ. ໂອ້ ແຕ່ຄັນແບບ ກໍແບບຜ່ອນລົງແດ່ຊີ້ນະ ກໍແບບບໍ່ໃຫ້ສູບຕະຫຼອດຊີ້ນະ. ສູບໄດ້ ສູບດຸ. ໂດຍ. ຄັນວ່າມັກແທ້ໆ ພັດຍັນຂັດບໍ່ໄດ້ເນາະ. ເວົ້າເຜື່ອໄວ້ກ່ອນແມ່ນບໍ່? ໂດຍ. ບາງທີນ້ອງມີສິດເລືອກກໍມີ ບາງທີມີສິດເລືອກແບບວ່າຄົນທີ່ເພິ່ນບໍ່ສູບກໍມີເນາະ. ໂດຍ. ກໍຊິມີທຸກຮູບແບບມາແຫຼະ ເພິ່ນເຂົ້າມາ. ນ້ອງຫຼ້າກໍເປັນຄົນຄຸຍກັບເພິ່ນ ແລ້ວກໍເລືອກເອງ. ໂດຍ. ລືມຖາມວ່ານ້ອງຫຼ້າເປີດໃຈຈັ່ງຊີ້ເນາະ ເປີດໃຈຫາຄົນຄຸຍຊື່ໆນີ້ບໍ່ ຫຼືວ່າຫາຄູ່ຊີວິດ? ຄັນມີຄົນແບບຢາກໄດ້ແທ້ໆ ຫຼືຢາກເອົາແທ້ໆ ກະຄູ່ຊີວິດກະໄດ້. ມັນເວົ້າບໍ່ໄດ້ເນາະ ບາງເທື່ອແບບລົມກັນໄປດົນໆຊີ້ນະ. ຄືທາງນ້ອງເອງ ໂດຍ ພ້ອມທີ່ຈະສ້າງຄອບຄົວແລ້ວ? ໂດຍ. ຄິດວ່າຈະໃຊ້ເວລາດົນບໍ່ໃນການແບບເບິ່ງໃຈເພິ່ນ ເພິ່ນເບິ່ງໃຈເຮົາ? ອັນນີ້ກໍແລ້ວແຕ່ແບບອັນນັ້ນເລີຍ ອັນນີ້ກໍຍັງບອກບໍ່ໄດ້. ໂອ້ ຫາກເທົ່າທີ່ເຄີຍແບບຄົບຜູ້ຊາຍມາຈັ່ງຊີ້ນະ ເບິ່ງກັນປະມານຈັກເດືອນຈັ່ງຮູ້ນິໄສເຂົາ? ເຮົາເບິ່ງ 2-3 ເດືອນເລີຍ ເຮົາຈຶ່ງແບບອັນນັ້ນ ຄັນແບບ ຈຶ່ງຄ່ອຍແບບຕົກລົງແບບອັນນັ້ນນະ. ໂອ້ ເຮົາບໍ່ໄດ້ຄ່ອຍຄົບແບບອັນນັ້ນດອກ ເຮົາຕ້ອງເບິ່ງດົນ ເຮົາຈຶ່ງໝັ້ນໃຈ ເຮົາຈຶ່ງອັນນັ້ນ. ຄືນ້ອງຫຼ້າຫາແບບໃນໄລຍະ 2 ເດືອນ ຫຼືວ່າ 3 ເດືອນນີ້ ກໍຄືຄຸຍເບິ່ງກ່ອນ. ໂດຍ. ຍັງບໍ່ທັນຕົກລົງຄົບຊ້ຳ. ໂດຍ. ໂອ້ ບໍ່ຕິ ບໍ່ຕິເນາະ ເພາະວ່າເຮົາກໍຢາກເລືອກຄົນທີ່ວ່າມັນໂອເຄເນາະ. ໂດຍ. ນ້ອງເພິ່ນກໍເປັນຄົນທີ່ວ່າບໍ່ເຄີຍແຕ່ງງານແດ່. ພໍ່ກັບແມ່ເພິ່ນອະນຸຍາດບໍ່ທີ່ວ່າເຮົາຊິມີຄູ່ ຫຼືວ່າຫາຄູ່? ໂດຍ ພໍ່ແມ່ບໍ່ໄດ້ວ່າຫຍັງ. ແລະການເລືອກຄູ່ຂອງນ້ອງເນາະ ຄືເຮົາແບບວ່າຕ້ອງໃຫ້ແມ່ກັບພໍ່ເພິ່ນເປັນຄົນສະແກນໃຫ້ອີກລອບບໍ່ ຫຼືວ່າຜ່ານເຈົ້າແລ້ວກໍແລ້ວ? ແລ້ວແຕ່ລູກ ລູກມັກແບບໃດກໍພໍ່ແມ່ກໍພ້ອມ ພໍ່ແມ່ບໍ່ເຄີຍຂັດລູກ. ມາສຳລັບໂຕນ້ອງເອງເດີ ໂດຍ ເອື້ອຍຂໍອະນຸຍາດຖາມແບບໃຈຈິງເນາະ. ໂດຍ. ສົມມຸດວ່າຄວງໜຸ່ມທີ່ວ່າອາຍຸຫຼາຍເນາະ ຫຼືວ່າພາສາບ້ານເຮົາກໍເຖົ້າປະມານນີ້ເນາະ. ໂດຍ. ຄິດວ່າຊິບໍ່ອາຍຄູ່ອາຍຄົນບໍ່? ສຳລັບໂຕເຮົາເອງກໍມັນບໍ່ແມ່ນເລື່ອງທີ່ໜ້າອາຍເດ້. ຄວງໄປຫັ້ນໄປນີ້ໄດ້ບໍ່? ໂດຍ. ອໍ ໂຕເນາະ ໜຸ່ມໆ ຊິວ່າໃນ FC ຂອງເອື້ອຍໄດ້ຟັງແລ້ວກະຄືຊິຫົວໃຈຟູ ເພາະວ່ານ້ອງເພິ່ນເປັນຄົນຕອບເອງວ່າແບບບໍ່ອາຍຄົນເນາະ. ໂດຍ. ບໍ່ໄດ້ໂຟກັສທີ່ອາຍຸຢູ່ແລ້ວຕິ? ໂດຍ. ຫາກເຄີຍເຫັນບໍ່ຜູ້ບ່າວອາຍຸຫຼາຍນີ້? ເຄີຍເຫັນຢູ່. ບ້ານເຮົາກັບບ້ານເພິ່ນກະຊິຕ່າງແດ່ຈັກໜ້ອຍບໍ່? ໂດຍ. ບ້ານເຮົາຄືວ່າເຮັດວຽກເຮັດງານຫຼາຍເນາະ. ແມ່ນ. ເພິ່ນກະຊິແບບວ່າເຖົ້າໄວ. ໂດຍ. ໃນໃຈເລິກໆຢາກຄຸຍຜູ້ບ່າວທາງໃດ? ທາງໄທ. ອໍ ໄທ. ໂດຍ. ຕ່າງປະເທດມີສິດບໍ່? ໂດຍ ມີໄດ້ ຕ່າງປະເທດກໍໄດ້. ມັກທາງໄກເດ້ເນາະທຸກຄົນ. ໂດຍ. ແຖວໃກ້ໆບ້ານຕົວເອງບໍ່ມັກບໍ່? ບໍ່ຄ່ອຍມັກ ໄປຢູ່ໄປທາງໄກຈຶ່ງໄດ້ໄປທ່ຽວ. ໂອ້ ພໍໄດ້ວ່າມາຢ້ຽມທາງນັ້ນໄປທາງນັ້ນ. ໂດຍ. ປະມານນີ້. ເຮົາມີຄວາມສາມາດແບບພິເສດ ສາມາດເວົ້າພາສາແບບອັງກິດໄດ້ບໍ່? ບໍ່ໄດ້. ອໍ ຢ້ານວ່າແບບເຮົາເປັນແອດມິນມີຄວາມສາມາດພິເສດ. ໄດ້ແຕ່ລາວກັບໄທບໍ່? ໂດຍ. ອໍ ຫາກສ່ວນຫຼາຍກະອີ່ຫຍັງ ເພິ່ນກໍເວົ້າລາວໄດ້ເນາະ ຫຼືວ່າໄທໄດ້ ທີ່ວ່າເພິ່ນຢູ່ຕ່າງປະເທດຫັ້ນນະ. ຫາກເວລາຂອງເພິ່ນກະຊິບໍ່ຄືກັນກັບເຮົາ ກາງເວັນເຮົາກໍເປັນກາງຄືນເພິ່ນ. ໂດຍ. ຊົງຊິແບບວ່າເຂົ້າກັນໄດ້ຢູ່ເນາະ. ໂດຍ. ໄກປານນັ້ນ ສົມມຸດວ່າຢູ່ອາເມລິກາຈັ່ງຊີ້ນະ ເພິ່ນຫາຄູ່ຄືກັນແຫຼະ. ອໍ ແລ້ວເພິ່ນຢາກໄດ້ແບບເມຍໄປຢູ່ນຳ ເວົ້າງ່າຍໆກະ ຊົງຊິໄປໄດ້ບໍ່ ໄກສ່ຳພຸ້ນ? ໂດຍ ໜ້າເຮົາວ່າໜ້າໃຈ ເພາະວ່າເອື້ອຍເຮົາລາວກໍໄປພຸ້ນ ແລ້ວເອື້ອຍເຮົາລາວກໍຢູ່ພຸ້ນ. ໂອ້ ໄປຢູ່ໄກກໍຄິດວ່າຊິໄປໄດ້ຢູ່ເນາະ. ໂດຍ. ອໍ ບໍ່ໄດ້ແບບວ່າຕິດແມ່ບໍ່ຕອນນີ້? ເພາະວ່າອອກຈາກແມ່ ເພາະວ່າຢູ່ສະຫວັນກໍໄດ້ກໍ 2-3 ປີລະ. ຢູ່ ເລີ່ມອອກມາແບບເຕີບໂຕດ້ວຍຕົນເອງນະ. ໂດຍ. ເງິນຄຳກຳແກ້ວປັດຈຸບັນນີ້ແບບວ່າ ເຮົາຫາໃຫ້ເພິ່ນໃຊ້ນຳບໍ່ ຫຼືວ່າ ໂດຍ ນ້ອງກຸ້ມຕົນເອງແລ້ວກໍແລ້ວ? ຫາໃຫ້ເພິ່ນໃຊ້ນຳ ໃຫ້ທຸກເດືອນຫັ້ນແຫຼະ. ໂອ້ ໃຫ້ທຸກເດືອນແມ່ນບໍ່? ໂດຍ. ດີໆ ຄືໄດ້ເງິນເດືອນມາອັນດັບແລກນີ້ແບ່ງໃຫ້ແມ່ບໍ່? ໂດຍ. ເຮົາໃຊ້ຈ່າຍເດືອນໜຶ່ງ ຄ່າໃຊ້ຈ່າຍຫຼາຍບໍ່ນ້ອງຫຼ້າ ສຳລັບໂຕນ້ອງເອງ? ກະແບບສ່ວນຫຼາຍກະແບບຢູ່ນຳເອື້ອຍ ຢູ່ນຳອັນນັ້ນ ກະຄ່າໃຊ້ຈ່າຍກະບໍ່ໄດ້ຫຼາຍ ແບບກິນອີ່ຫຍັງກະນຳເພິ່ນຊີ້ນະ. ໂຕນ້ອຍໆນີ້ແບບວ່າເປືອງບໍ່? ບໍ່. ໃຊ້ຈ່າຍເປືອງບໍ່ ຫຼືວ່າທຳມະດາ? ທຳມະດາ. ໜຸ່ມໆກໍຢາກຮູ້ວ່າຄ່າໃຊ້ຈ່າຍນ້ອງປະມານເທົ່າໃດເນາະ. ຄົນທີ່ຊິເຂົ້າມາເພິ່ນກະຊິວ່າຈັ່ງໃດ? ຄັນເປັນແຟນກັນກະຕ້ອງໄດ້ແບບເບິ່ງແຍງກັນເນາະ. ໂດຍ. ຫຼັກໆແລ້ວມັກຜູ້ຊາຍແບບນິໄສເປັນແບບໃດ? ລອງເວົ້າເບິ່ງດູ ນອກຈາກຜູ້ໃຫຍ່ແລ້ວກະ. ແບບໃດ? ຄືນ້ອງຫຼ້າມັກຜູ້ຊາຍແບບນິໄສເປັນແບບໃດຫັ້ນນະ? ສົມມຸດວ່າເປັນແຟນເຮົາຫັ້ນນະ ຢາກໃຫ້ເພິ່ນແບບເຮັດໂຕແບບໃດ? ອໍ ແບບເຮັດໂຕແບບບ່ອນແບບ ເຮົາບໍ່ມັກຄົນແບບມັກຮ້າຍຫັ້ນນະ ແບບບໍ່ມັກຄົນໃຈຮ້າຍ ແລ້ວກໍບໍ່ມັກຄົນຂຶ້ນສຽງໃສ່. ໂດຍ. ບໍ່ ແລ້ວກໍມັກຄົນແບບໃຈດີໃຈເຢັນຫັ້ນແຫຼະ. ປະມານນັ້ນ. ໂດຍ. ພໍຮ້າງພໍໝາຍໄດ້ຕິນ້ອງລະ? ໂດຍ. ພໍຮ້າງພໍໝາຍ ບາງຄົນມີລູກຕິດຈັ່ງຊີ້ນະ ຮັບໄດ້ຕິ? ໂດຍ. ຢ່າວ່າໄດ້ໂດຍຊື່ໆນະ. ມີລູກມີຫຍັງນີ້ຄືບໍ່ໄດ້ຕິບໍ? ໂດຍ ຄັນແຕ່ແບບເບິ່ງແຍງດູແລເຮົາໄດ້ຊີ້ນະ. ກະອັນນັ້ນກະຊິເປັນເລື່ອງນິໄສໃຈຄໍເນາະ. ໂດຍ. ແລະ ວຽກງານຂອງເພິ່ນນີ້ຄິດວ່າສຳຄັນບໍ່ສຳລັບນ້ອງ? ຢາກໄດ້ຜູ້ບ່າວທີ່ວ່າມີວຽກເຮັດງານທຳບໍ່ ຫຼືວ່າຊາວໄຮ່ຊາວນາ ທຳມາຄ້າຂາຍກະຄົບໄດ້ຄຸຍໄດ້? ໂດຍ ສຳລັບເຮົາກະຄຸຍໄດ້ເບິດເອື້ອຍ. ມັນບໍ່ມີບັນຫາດອກຕົວນັ້ນ. ຕອນນີ້ນີ້ຖືວ່າໂສດສະໜິດເລີຍ. ໂດຍ. ເອົາຕົງໆເລີຍ ແບບຜູ້ບ່າວແຖວສະຫວັນນະເຂດກໍເຂົ້າມາຈີບເຮົາຢູ່ບໍ່? ໂດຍ ເຂົ້າມາຈີບຢູ່ ແຕ່ເຮົາແບບ ເຮົາຫາກະອົກຫັກ ແລ້ວເຮົາແບບບໍ່ໄດ້ຄ່ອຍອີ່ຫຍັງຫັ້ນນະ. ກະວ່າຢູ່ເນາະ ຜູ້ຈົບຜູ້ງາມຊິບໍ່ມີໃຜມາຈີບບໍ່? ມັນແປກເດ້ເນາະ. ມີຫັ້ນ ເຮົາບໍ່ຖຽງ ມັນມີຢູ່. ໂອ້ ຫາກບໍ່ຄ່ອຍແບບວ່າ ບໍ່ຄ່ອຍແບບຊິຄ່ອຍອີ່ຫຍັງນຳໃຜຫັ້ນນະ ເພາະວ່າເຄີຍຈິງຈັງ ແລ້ວແບບເຄີຍອົກຫັກ ເຄີຍຜິດຫວັງ ແລ້ວກໍເລີຍບໍ່ຢາກຄາດຫວັງກັບອີ່ຫຍັງແຫຼະ. ແລ້ວວ່າຈຶ່ງແບບຢາກຂໍແບບລົມຄົນແບບໃຫຍ່ກວ່າຊີ້ນະ. ເຂົາຈຶ່ງອັນນັ້ນໄດ້. ແຟນຄົນເກົ່ານີ້ເປັນຄົນລາວບໍ່ນ້ອງລະ? ໂດຍ. ບັດນີ້ຢາກປ່ຽນລອງເບິ່ງບັດນີ້ເນາະ. ໂດຍ. ຈາກໜຸ່ມລາວເປັນໜຸ່ມໄທ ຫຼືວ່າຕ່າງປະເທດເອົາບັດນີ້. ໂດຍ. ອໍ ຄືເຂົາເຈົ້າເປັນຄົນບອກເລີກເຮົາບໍ່ ຫຼືວ່າ ໂດຍ ເຮົາບອກເລີກເຂົາເອງ? ເຂົາບອກເລີກເຮົາ. ເລື່ອງຈິງ? ໂດຍ. ຄືວ່ານ້ອງກັບຜູ້ຈົບຜູ້ງາມເນາະ. ແມ່ນ. ຄືຖືກບອກເລີກ. ເຂົາໄປຫາຄົນ ເຂົາໄປຫາຄົນເກົ່າ. ໂອ້ ຫາຄົນເກົ່າອີກ. ຫາຄົນໃໝ່ຍັງບໍ່ເຈັບ ເຈັບສ່ຳຄົນເກົ່າ. ແມ່ນເນາະ. ເຮັດຈັ່ງໃດຈັ່ງຈັບໄດ້? ຮະ? ເຮັດແນວໃດຄືຈັບໄດ້? ມີຄົນມາບອກ. ໄດ້ເຫັນກັບຕາຕົວເອງຢູ່ບໍ່ ຫຼືວ່າໝູ່ເວົ້າຊື່ໆ? ບໍ່ ມື້ນັ້ນກໍ ເຂົາກໍບໍ່ຢູ່ແດ່ຫັ້ນນະ ແຕ່ກໍແມ່ນແບບ ມັນຜິດປົກກະຕິແດ່. ຢ່າໄຫ້ໄດ້ ລືມໄດ້ແລ້ວຕິ? ໂດຍ ໄດ້ແລ້ວ. ຫຼືວ່າຍັງທຳໃຈບໍ່ໄດ້ຢູ່? ໄດ້ແລ້ວ ມັນຜ່ານມາເປັນເດືອນແລ້ວເດ. ຄິດວ່າຊິ ຄັນວ່າເຂົາເຈົ້າກັບມາຄືນດີ ກໍຊິກັບໄປຄືນດີກັບເຂົາຢູ່ບໍ່? ບໍ່ກັບເລີຍ. ໂອ້ ໄຄແນ່ຊະເນາະ. ໜຸ່ມໆທີ່ຊິເຂົ້າມາກໍຢ້ານຄືກັນແຫຼະເນາະ. ຈັກໜ່ອຍຄຸຍຢູ່ດີໆ ບັດນ້ອງເພິ່ນກັບໄປ. ບໍ່ກັບແລ້ວແມ່ນບໍ່? ໂດຍ ບໍ່ກັບແລ້ວ. ຜູ້ຈົບຜູ້ງາມ ແຕ່ວ່າກໍຖືກອົກຫັກ ຖືກເຂົາເຈົ້າຫັກອົກປະມານນີ້. ໂດຍ. ໄຫ້ຮ້ອງນຳເຂົາຢູ່ບໍ່? ໄຫ້. ໃຊ້ເວລາທຳໃຈປະມານຈັກທິດ? 2-3 ທິດ ເກືອບເດືອນພຸ້ນແຫຼະ. ສະແດງວ່າໝາດໆນີ້ຊະ. ແມ່ນ. ຫາກໍຕັດໃຈໄດ້ແບບໝາດໆນີ້. ໂດຍ. ສູ້ໆເນາະ. ເອື້ອຍເຊື່ອວ່າຕ້ອງມີຄົນທີ່ວ່າເຂົາເຈົ້າມັກເຮົາແທ້ເນາະ. ໂດຍ. ແລະກໍຢາກທຳຄວາມຮູ້ຈັກກັບເຮົາປະມານນີ້. ແນວໃດກໍຢ່າລືມຕອບແຊັດເພິ່ນແດ່ເດີ ຄັນວ່າເພິ່ນທັກເຂົ້າມາເນາະ. ໂດຍ. ກໍຊິມີແຕ່ FC ເອື້ອຍຫັ້ນແຫຼະທີ່ວ່າທັກເຂົ້າມາ. ໂດຍ. ຫຼັງຈາກນັ້ນນ້ອງກໍເລືອກເອງວ່າຊິຄົບກັບໃຜເນາະ ຫຼືວ່າຈັ່ງໃດກໍຕັດສິນໃຈເອງ. ໂດຍ. ລືມຖາມ ນ້ອງຫຼ້າສູງເທົ່າໃດນີ້? ແມັດ 50 ປາຍເດ້. ແມັດ 52 53 ແຫຼະ ບໍ່ໄດ້ສູງ. ກະຂາວແບບນີ້ຕັ້ງແຕ່ນ້ອຍໆບໍ່? ໂດຍ ເປັນຄົນມັກອົບຜິວ ເປັນຄົນມັກແບບດູແລຕົວເອງຫັ້ນແຫຼະ. ກໍເລີຍຂາວແມ່ນບໍ່? ໂດຍ. ເປັນຄົນຜິວຂາວ. ນ້ຳໜັກປະມານເທົ່າໃດນ້ອງຫຼ້າ? ນ້ຳໜັກ 40 41 ນີ້ແຫຼະ. ພໍດີ ພໍດີອຸ້ມງ່າຍ. ໂອເຄ ສຸດທ້າຍນ້ອງຫຼ້າມີຫຍັງຢາກຝາກເຖິງອັນຜູ້ບ່າວທີ່ວ່າເພິ່ນຊິເຂົ້າມາຄຸຍກັບເຮົາບໍ່ ນັບຕັ້ງແຕ່ມື້ນີ້ເນາະເປັນຕົ້ນໄປ? ໂດຍ ຄັນວ່າແບບ ຄັນມີຄວາມຈິງໃຈອີ່ຫຼີກະສາມາດເຂົ້າມາທັກມາຄຸຍໄດ້. ປະມານນີ້. ໂດຍ. ໂດຍ ເບິດແລ້ວແມ່ນບໍ່? ໂດຍ. ໂອເຄເນາະ ຄັນວ່າເພິ່ນຂໍມາແມ່ນແຈກແຕ່ລາຍເນາະນ້ອງຫຼ້າເນາະ. ໂດຍ. ເບີແອັບເບີຫຍັງຈັ່ງຊີ້ນີ້ກະແຈກຄືກັນບໍ່? ໂດຍ ແຈກໄດ້. ສຳລັບໜຸ່ມຕ່າງປະເທດທີ່ວ່າຫຼິ້ນແອັບເນາະ ກະສາມາດຕິດຕໍ່ມາໄດ້ຄືກັນທຸກຄົນເອີຍ. ໂດຍ. ສຳລັບຄລິບນີ້ທາງສາວພຽງກະຈະໄດ້ຂໍໂຕໂຈະໄວ້ກ່ອນ. ຄັນວ່າມື້ໜ້າ FC ຮຽກຮ້ອງໃຫ້ມາໃໝ່ກະຊິມາເນາະ. ໂດຍ. ໂດຍ ສະບາຍດີ. ສະບາຍດີ ຂອບໃຈ. ໂອເຄ.